ເຈົ້າ ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ Blank Space. ເຈົ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ວລັອກທີສອງຂອງ Blank Space ຢ່າງເປັນທາງການເວີຍ. ຄືວ່າເວີຍ ກ່ອນທີ່ຈະໄປເວົ້າເລື່ອງທີ່ເຮົາຈະຖ່າຍຮູບໃນມື້ນີ້ນະ ຕ້ອງມີເລື່ອງມາລະບາຍໃຫ້ຟັງກ່ອນເວີຍ. ມັນຕ້ອງເວີຍວ່າ ຄືວ່າມັນເປັນເຫດຜົນທີ່ວ່າອອກຄລິບວລັອກທີສອງຊ້າໜ້ອຍໜຶ່ງ ກໍຄືສອງມື້ກ່ອນວ່າຊິໄປຖ່າຍຮູບ ແລ້ວເກີດເລື່ອງທີ່ວ່າຂຶ້ນເວີຍ. ແມ່ນແລ້ວເວີຍ ຝົນຕົກ ເຮຍສາ ຝົນຕົກ ແມ່ງວ່າຊິໄປຖ່າຍຮູບ ແມ່ງຝົນຕົກ ແລະທັງ ໂອ້ຍ ອາກາດກໍໜາວ ຝົນກໍຕົກກະແຮງ ລົມກໍພັດມາຈັ່ງຊັ້ນລະ ນອນຄົດຢູ່ໃນຫ້ອງນີ້ຍັງຍາກ ເປັນເຫດຜົນເຮັດໃຫ້ຍ້າຍມາເປັນມື້ນີ້ເວີຍ ກາຍມາເປັນຖ່າຍຮູບມື້ນີ້ ເຮັດໃຫ້ວລັອກທີສອງແມ່ງຊ້າເປັນອາທິດ. ກໍເລີຍຂໍໂທດນຳຜູ້ທີ່ຕິດຕາມ ທີ່ຕິດຕາມວລັອກທີສອງເຮົານີ້ເດີ ເພື່ອເປັນການແກ້ຕົວເວີຍ ວລັອກທີສາມຈະມາໄວໜ້ອຍໜຶ່ງ ຖ້າຕິດຕາມກັນໄດ້. ມາ ດຽວເຮົາມາເຂົ້າເລື່ອງທີ່ເຮົາຈະມາຖ່າຍກັນ ຖ່າຍພໍເທຣດກັນມື້ນີ້ເວີຍ. ມື້ນີ້ແນ່ນອນຢູ່ແລ້ວ ເຮົາຈະຕ້ອງໄປຖ່າຍພໍເທຣດ ເຊິ່ງໂຈດຂອງເຮົາໃນການຖ່າຍພໍເທຣດມື້ນີ້ເວີຍ ກໍຄື ວິງ ສະຕຣີດແຟຊັ່ນເວີຍ ຕາມນັ້ນແຫຼະ. ດຽວຊິພາໄປເບິ່ງໂລເຄຊັ່ນວ່າເປັນແນວໃດ ແຕ່ກ່ອນອື່ນເຮົາໄປເບິ່ງ ໄປຫານາງແບບກ່ອນ ນັດກັບນາງແບບໄວ້ປະມານ 3 ໂມງເຄິ່ງ ດຽວເຈີກັນ. ໄປພັບເຄື່ອງ ວູ້ຫູ້ ອະໄລຄັບ. ຕອນນີ້ກຳລັງຍ່າງໄປຖ່າຍຮູບໄວ້ ແລະມີເປັນນາງແບບຂອງເຮົາໃນ ຄົນງາມ. ຊື່ຫຍັງ? ຊື່ຫຍັງ? ເຂົາຊື່ມີ. ຊື່ ອີກຊື່ໜຶ່ງຊື່ຫຍັງ? ໂອ້ຍ ບໍ່ ຊື່ໄດ້ບໍ່ເວົ້າ ບໍ່ ຊື່ໄດ້ແບບ ນັ້ນແຫຼະ. ຊື່ອີດອກ ຊື່ອີດອກ ຊື່ອີດອກ. ເຢ້. ຊື່ອີດອກ ແລ້ວຂໍໄດ້ຈັກດອກໄດ້ບໍ່? ບໍ່ ບໍ່ໄດ້. ດອກຫຍັງ? ດອກໄມ້. ໂອເຄ ໂອເຄ. ຊິມາ ອັນນີ້ມີຂັ້ນຕອນຊິມາສອນເດ້. ມີເຮັດໜ້າຫື່ນເປັນບໍ່? ເຮັດໜ້າຫື່ນບໍ່ເປັນ ເຂົາແບບ ໄຫຼ ຄົນທີ່ຈະເຂົ້າມາໃນ ໃຫ້ກູຖ່າຍຮູບນະ ມັນຈະຕ້ອງເຮັດໜ້າຫື່ນເປັນເວີຍ. ໜ້າຫື່ນແບບໃດ? ມຶງເຄີຍເຫັນໜ້າກູເລີຍ ແບບວ່າຢາກກິນແບບ ແບບຊີ້ນະ ແບບຊີ້ນະ. ເຮີ້ຍ ບໍ່ເປັນ. ເຮີ້ຍ ຈັກໜ້ອຍໄປຮອດບ່ອນ ມຶງຈະຕ້ອງເຮັດໜ້ານີ້ນະ ມຶງຈະຕ້ອງເຮັດ ໄດ້ ຄັນໃຫ້ຜູ້ບ່າວນີ້ ໂອເຄ ອ້າວ ແບບຊີ້ນະ ແບບຊີ້ນະ. ເຮັດແບບຫຼໍ່ນິດໜຶ່ງນະ. ຮະ ນີ້ເປັນຂັ້ນຕອນຝຶກໄປນຳທາງ ເຮົາເຮັດແນວໃດ? ແບບໃດ? ອະໄລວະ? ໃຫ້ດູ. ດຽວໃກ້ຄຽງແລ້ວ ໃກ້ຄຽງແລ້ວ. ມັນກະໃກ້ຄຽງກັນ. ຈັ່ງນັ້ນມັນກະໃກ້ຄຽງເລີຍ. ເອົາເປັນວ່າໄປຮອດໂລເຄຊັ່ນແລ້ວ ດຽວຊິພາຖ່າຍຮູບກັນ. ຕອນນີ້ ຈັບ. ເອົາ ຕອນນີ້ເຮົາກໍຖ່າຍຮູບແລ້ວເນາະ ແລະ ຮູ້ສຶກແນວໃດຫຼັງຈາກຖ່າຍຮູບແລ້ວ? ຮູ້ສຶກວ່າໂລ່ງເນາະ ເສຍໃຈ. ເປັນຫຍັງຄືໂລ່ງ? ຮູ້ສຶກວ່າໂລ່ງ ເສຍໃຈເນາະ. ເສື້ອໂລ່ງແມ່ນບໍ່? ເສື້ອໂລ່ງ. ບໍ່ມີຫຍັງເລີຍ. ແຍ່ ມັນບໍ່ມີຫຍັງຢູ່ໃນຮ່າງກາຍຂອງເຮົາ ນ້ອຍ ເນາະ. ບໍ່ແມ່ນ ເຂົາຮ້ອງວ່າແບບ ບໍ່ຕ້ອງສົນໃຈມັນ ຂອງຊິເປັນຊີ້ ເອົາເປັນວ່າ ມຶງຮັກເລີຍບໍ່ ນີ້ ໝູ່ກູ ນີ້. ຄືສັ່ງໜ້າພາບເຈັກຕອນເຮັດໜ້າໃຫ້ນະ. ມາ ເອົາເປັນວ່ານິກກີ້ກໍຖ່າຍໄປແລ້ວ ແລ້ວກໍໂຊອິນເສີດໄປແລ້ວ. ຄັນຖ້າໃຜສົນໃຈໃນການໂລເຄຊັ່ນໂຕນີ້ແຫຼະ ເຮົາຊິຖິ້ມ ໂລເຄຊັນປະໄວ້ໃນ description ເນາະ. ແລ້ວກະຖ່າຍຮູບໃນມື້ນີ້ກະມີແຕ່ສ່ຳນີ້ແຫຼະ ວລັອກຂອງເຮົາກະມີແຕ່ສ່ຳນີ້. ຖ້າທ່ານຜູ້ຊົມມັກວລັອກນີ້ກໍຂໍໃຫ້ກົດໄລ ກົດແຊ ແລ້ວກະເຂົ້າໄປກົດໄລໃນເພຈເຟສບຸກເຮົາ ແລ້ວກະເຮົາມີທາງຢູທູບນຳ ກໍຂໍຝາກກົດ Subscribe ແດ່ເດີ. ອັນນັ້ນແຫຼະ ຂໍຕິ ໃນມື້ນີ້ກະບາຍບາຍ ໜ້າຮືນ ໜ້າຮືນຈັ່ງໃດວະ.